ພີ່ນ້ອງເອີຍ. ກໍຄືໃນຕອນນີ້ເນາະ ກຳລັງຊິເລີ່ມຍິງນັອດ ພີ່ນ້ອງ. ທາງພໍ່ກັບມາພໍດີເນາະ. ເອົາ ສະບາຍດີທາງພໍ່. ສະບາຍດີ. ມາແຕ່ໄປເບິ່ງຄົນທຸກຄົນຍາກເພິ່ນວ່າເນາະ. ເບິ່ງເຄສ ເຄສໃໝ່ ເຄສໃໝ່ ຄົນທຸກຄົນຍາກທີ່ບໍ່ມີ ລຳບາກຍາກຈົນວ່າຊັ້ນຊະ. ເປັນຈັ່ງໃດລະ? ລຳບາກແຮງ. ຮະ? ລຳບາກແຮງ. ລຳບາກແຮງບໍ່? ໂດຍ. ຢູ່ບ້ານໃດ? ຢູ່ບ້ານນີ້ນະ ບ້ານປາໄຫຼ. ບ້ານປາໄຫຼເດ້. ບ້ານປາໄຫຼ ເຮືອນພໍ່ຕາວແຫຼະ. ຄອບຄົວເພິ່ນຈັກຄົນ? ຄອບຄົວເພິ່ນເຈັດຄົນ. ເຈັດຄົນ? ເຈັດຄົນ. ປາດ ແລະ ນອນຕຽງລາວຊ່ຳນີ້. ຮະ? ນອນຊ່ຳຕຽງຊ່ຳນີ້ແຫຼະ. ຊ່ຳຕຽງ ປະຕູແມ່ຕູ້ນັ່ງນອນຢູ່ບໍ່? ນອນ ສີ່ຄົນ. ເວົ້າບໍ່ເຊື່ອກໍຕິດຕາມນຳຄລິບບ່າວວຽງກໍໄດ້. ຊ່ອງບ່າວວຽງບໍ່? ຊ່ອງບ່າວວຽງ. ໂອເຄ ດຽວນ້ອງຫຼ້າຊິເຂົ້າເບິ່ງນຳຊະ ພີ່ນ້ອງເອີຍ. ຈັ່ງໃດ ເລື່ອງຊ່ອງຫຼອກຊ່ອງລົມພໍ່? ຊ່ອງລົມ. ແມ່ນ ເອົາໃສ່ບໍ່ ຫຼືວ່າຈັ່ງໃດ? ຖາມງານໄດ້ບໍ່? ຖາມຕາມຫົວໜ້າຊ່າງໄດ້. ຮະ? ບໍ່ຈຳເປັນກໍບໍ່ໃສ່ກໍໄດ້. ບໍ່ໄດ້ກໍຢາກໃຫ້ມັນໃສ່ແລ້ວເນາະ. ດັງຄືບໍ່? ຍາມລົດມືດເນາະ. ຊ່ອງລົມຄັນຊື້ກໍກ້ອນເທົ່າໃດ ບໍ່ຮອດກ້ອນ 4,000 5,000 ຕິ? 10,000 ພຸ້ນແຫຼະ. ຮະ? 10,000. 10,000. 8,000 ຫຼື 12,000 ນີ້ແຫຼະ. ກ້ອນໜຶ່ງໄດ້. ມາພີ່ນ້ອງມາ ໂດຍເຜີຍພາບບັນຍາກາດມາເນາະ ຢູ່ທີ່ເຮັດວຽກຄືເກົ່າພີ່ນ້ອງ. ມາເບິ່ງບັນຍາກາດການເຮັດວຽກເຮັດງານຄືເກົ່າເນາະ ຢູ່ທີ່ເຮືອນບ່າວສົງຄືເກົ່າຄືເດີມນັ້ນແຫຼະພີ່ນ້ອງເອີຍ. ກໍຄືໃນຕອນນີ້ເນາະ ກຳລັງຊິເລີ່ມຍິງນັອດ ພີ່ນ້ອງ. ທາງພໍ່ກັບມາພໍດີເນາະ. ເອົາ ສະບາຍດີທາງພໍ່. ສະບາຍດີ. ມາແຕ່ໄປເບິ່ງຄົນທຸກຄົນຍາກເພິ່ນວ່າເນາະ. ເບິ່ງເຄສ ເຄສໃໝ່ ເຄສໃໝ່ ຄົນທຸກຄົນຍາກທີ່ບໍ່ມີ ລຳບາກຍາກຈົນວ່າຊັ້ນຊະ. ເປັນຈັ່ງໃດລະ? ລຳບາກແຮງ. ຮະ? ລຳບາກແຮງ. ລຳບາກແຮງບໍ່? ໂດຍ. ຢູ່ບ້ານໃດ? ຢູ່ບ້ານນີ້ນະ ບ້ານປາໄຫຼ. ບ້ານປາໄຫຼເດ້. ບ້ານປາໄຫຼ ເຮືອນພໍ່ຕາວແຫຼະ. ເຂດດົງທ່າປາໄຫຼ. ດົງທ່າປາໄຫຼເນາະ. ເຂດດົງທ່າປາໄຫຼ. ຢູ່ເຮືອນພໍ່ຕາວ ຢູ່ຫຼັງມະຫາໄຊທີ່ພັກເຊົາຢູ່ເດີ່ນເຮືອນພໍ່ຕາວ. ອອກມາແຕ່ດົງ. ເພິ່ນບໍ່ມີບ່ອນຢູ່ບໍ່? ບໍ່ມີດິນ ບໍ່ມີຫຍັງບໍ່? ວ່າຈັ່ງໃດ? ແຕ່ຕົ້ນປາຍສາເຫດໜຶ່ງກໍຕາມລູກເພິ່ນເລົ່າເນາະ ບໍ່ພົບແມ່ ແມ່ໄປທຳງານຮັບຈ້າງ ຮັບຈ້າງດຳນາ ຕາມລູກເລົ່າເນາະ. ພໍ່ແມ່ໄດ້ໄປພາໄປຢູ່ດົງຫຼາຍຟ້າຫຼາຍປີແລ້ວ ຈົນບໍ່ຈື່ ຈົນບໍ່ຈັກວ່າຈັກປີບໍ່ຈັກ ຈົນໃຫຍ່ໄດ້ປະມານ 13 ຕາມພໍ່ເບິ່ງຢ້ານ 12 13 ປີແຫຼະ ລູກກົກມັນ 12 13 ປີ. ຄອບຄົວເພິ່ນຈັກຄົນ? ຄອບຄົວເພິ່ນເຈັດຄົນ. ເຈັດຄົນ? ເຈັດຄົນ. ປາດ ແລະ ນອນຕຽງລາວຊ່ຳນີ້. ຮະ? ນອນຊ່ຳຕຽງຊ່ຳນີ້ແຫຼະ. ຊ່ຳຕຽງ ປະຕູແມ່ຕູ້ນັ່ງນອນຢູ່ບໍ່? ນອນ ສີ່ຄົນ. ເວົ້າບໍ່ເຊື່ອກໍຕິດຕາມນຳຄລິບບ່າວວຽງກໍໄດ້. ຊ່ອງບ່າວວຽງບໍ່? ຊ່ອງບ່າວວຽງ. ໂອເຄ ດຽວນ້ອງຫຼ້າຊິເຂົ້າເບິ່ງນຳຊະ ພີ່ນ້ອງເອີຍ. ຖືວ່າສຸດໆເລີຍບໍ່? ສຸດກວ່າໝູ່ເລີຍ. ສຸດບ່ອນທີ່ເຮົາເຄີຍໄປມານີ້ ຕົວໃດ ທີ່ເຫັນມານີ້ ເຫັນແມ່ນບ່ອນຢູ່ແທ້ແລ້ວ ສຸດກວ່າໝູ່ແຫຼະ. ກໍຊິແມ່ນແທ້ແຫຼະ ເພາະວ່າອີ່ຕົນສົງສານເດັກນ້ອຍນີ້ບໍ່ມີມຸ້ງກາງ ນອນຖາມຍຸງບໍ່ໄດ້ກັດ ກັດຕອນຫົວຄ່ຳ ກັດແຕ່ຫົວຄ່ຳໄປຫາ 10 ໂມງແຫຼະ ບໍ່ໄດ້ກັດເລີຍ. ພໍ່ແມ່ລາວໄປໃສຊະ? ພໍ່ແມ່ກໍນອນຢູ່ຕູບນ້ອຍຕ່າງຫາກ ພໍ່ກັບແມ່ນອນຢູ່ຕູບນ້ອຍຕ່າງຫາກ ກັບນ້ອງນ້ອຍຜູ້ໜຶ່ງ ລູກຫຼານ. ສະແດງວ່າພໍ່ກັບແມ່ຍັງຢູ່ເບິດເນາະ. ທ້າວຟ້າໃສ ນອນນຳພໍ່ນຳແມ່. ຟ້າໃສຈັກ ຈຳບໍ່ຈື່ຄັກພໍ່ກໍໄດ້ ຢູ່ນຳຄລິບບ່າວວຽງແຫຼະ ຈື່ກໍໄດ້. ຫຼາຍ ຫຼາຍກໍເນາະ ເຈັດຄົນເນາະ. ໂດຍ ປາດໂຕ ໃຜຊິ ດອກຟ້າ ຟ້າໃສກໍມີ ຄົບເບິດເນາະ ຄົບເບິດ. ດຽວມື້ນັ້ນນ້ອງຫຼ້າຊິໄປເບິ່ງກັບຕາພີ່ນ້ອງ. ໂດຍໆ ເປັນຈັ່ງໃດເນາະ. ຕາອີ່ຕົນຢູ່ ນ້ອງຟ້າໃສນ້ອຍກວ່າໝູ່. ຖ້າຟັງເບິ່ງບ່າວວຽງເພິ່ນລົງໄປເນາະ ດຽວນ້ອງຫຼ້າຊິເຂົ້າເບິ່ງ ຍັງຖາມມາຍັງເບິ່ງ ຄືຊິແມ່ນບໍ່ລະອຽດປານໃດດອກເນາະ ພໍ່ແມ່ເພິ່ນກໍບໍ່ໄດ້ຢູ່. ສົງສານແຮງກວ່າໝູ່ ບໍ່ມີເຊົາ ມີບ່ອນນອນກໍຂໍໃຫ້ມີມຸ້ງກາງກໍຍັງດີຢູ່ນະ ອັນນີ້ມຸ້ງກາງກໍບໍ່ມີ ໝອນມູນຫົວກໍບໍ່ມີ. ໂອ້ ທໍລະຫົດແຮງ. ເດັກ ຄືວ່າ ເດັກຈຳນວນນັ້ນ ເດັກຈຳນວນ ໂດຍ ສີ່ກຸມານນັ້ນ. ຄືວ່າພໍ່ວ່າຢູ່ນຳພໍ່ຕາ ຄືວ່າຢູ່ນຳພໍ່ຕາວ່າໄດ້ນະ. ຢູ່ນຳພໍ່ນຳແມ່ ແຕ່ພໍ່ແມ່ກໍຊິຢູ່ເປັນຕູບນ້ອຍໆ ຊ່ຳ ລາວສ່ຳເລົ້ານີ້ແຫຼະ ສ່ຳເລົ້າປະຕູ ແລະດິນດອນຕອນຫຍ້າເພິ່ນ ຕອນຫຍ້າແຮງບໍ່ມີແລ້ວ ມາອາໄສຢູ່ໃນເດີ່ນເຮືອນຂອງພໍ່ຕາວເດ້. ສະແດງວ່າພໍ່ຕາວລາວກະ ໂດຍ ແບ່ງປັນອາໄສໃຫ້ຢູ່. ໂດຍ ມາຂໍຢູ່ໃສຫັ້ນ ອອກມາແຕ່ ຂໍຢູ່ ຂໍຢູ່ຂໍເຊົາ ຂໍຢູ່ຂໍເຊົາ ດິນເພິ່ນກວ້າງຢູ່ເດ້ ເພິ່ນປັນໃຫ້ຢູ່. ດິນດອນຕອນຫຍ້າເຈົ້າຂອງລະບໍ່ມີ. ໂດຍ ເພິ່ນຫາ ແຕ່ເກົ່າທີ່ຢູ່ຕົວນັ້ນລະແມ່ນເພິ່ນເຮັດຄອກໝູ. ຄອກໝູແລ້ວໃຫ້ເພິ່ນມາປັດຄອກໝູຢູ່. ເພິ່ນລ້ຽງໝູເດ້ ລ້ຽງໝູ ມີໝູບໍ່ໄດ້ລ້ຽງກະ ເພິ່ນຢູ່ບັດ. ທາງທີ່ພໍ່ເວົ້າມານີ້ຄືຊິແມ່ນສຸດໆເລີຍບໍ່ຈັກເນາະ. ສຸດເລີຍ ສຸດ. ເອົາ ດຽວບ່າວວຽງຄືຊິຍັງບໍ່ທັນລົງດອກຄລິບຕອນນີ້ເນາະ. ໂດຍ. ໜ້າຊິແມ່ນຕອນແລງ. ຕອນແລງແລ້ວ ດຽວເພິ່ນກຳລັງເລີ່ມລົງແລ້ວ. ບໍ່ ລົງກ່ອນແລ້ວ. ດຽວນ້ອງຫຼ້າຊິເຂົ້າເບິ່ງຊະພີ່ນ້ອງເນາະ ເພາະວ່າຕິດຕາມຊ່ອງອ້າຍໆເບິ່ງຢູ່. ແລ້ວກໍມາຕໍ່ເລື່ອງອັນນີ້ງານເຮົາກ່ອນບັດນີ້ເນາະ. ຈັ່ງໃດເລື່ອງສົ່ງຫຼອກສົ່ງລົມພໍ່? ສົ່ງລົມ. ແມ່ນ ເອົາໃສ່ບໍ່ ຫຼືວ່າຈັ່ງໃດ? ຖາມງານໄດ້ບໍ່? ຖາມຕາມຫົວໜ້າຊ່າງໄດ້ ຮະ? ບໍ່ຈຳເປັນກໍບໍ່ໃສ່ກໍໄດ້. ບໍ່ໄດ້ກໍຢາກໃຫ້ມັນໃສ່ແລ້ວເນາະ. ດັງຄືບໍ່? ຍາມລະມືດເນາະ. ສົ່ງລົມຄັນຊື້ກໍກ້ອນເທົ່າໃດ ບໍ່ຮອດກ້ອນ 4,000 5,000 ຕິ? ພັນໝົດ. ຮະ? 8,000. 10,000. 8,000 ຫຼື 12,000 ນີ້ແຫຼະ. ກ້ອນໜຶ່ງໄດ໋. ໃສ່ກໍໃສ່ ໃສ່ຈັກສາມກ້ອນ. ໃສ່ ບໍ່ຢາກໃສ່ຫຼາຍດອກ ເອົາຂ້າງນັ້ນສາມກ້ອນ ຂ້າງນີ້ສາມກ້ອນ ຫົກກ້ອນພໍ ຢາກໃສ່ຫັ້ນນະ. ໃສ່ທາງນີ້ ໃສ່ໄປຍາວທາງ ຮະ? ໃສ່ແຕ່ວາງອັນເຊິ່ງອັນບ່ອນສ້ວມເນາະ ຢູ່ສາມກ້ອນເນາະ. ຂ້າງນີ້ໃສ່ຈັກກ້ອນ? ສາມກ້ອນ ຫຼື ສີ່ກໍໄດ້ເນາະ. ເອົາມາຈັກຫົກກ້ອນ ເຈັດກ້ອນ ພີ່ນ້ອງ. ອັນໃດທີ່ບໍ່ງາມກໍນ້ອງຫຼ້າຊິຈັດແຈງມາເລີຍພີ່ນ້ອງເນາະ. ນັ້ນແຫຼະຈຶ່ງຖາມທາງພໍ່ວ່າເນາະ ທາງແມ່ຜູ້ຫຼັກຜູ້ໃຫຍ່ເພິ່ນວ່າເນາະ ອີງຕາມລູກເລີຍ ຕົວໃດມັນບໍ່ພໍບໍ່ງາມອີ່ຫຍັງກະຊື້ຈັດມາໃສ່ເລີຍ. ນ້ອງດາກະເບິ່ງຕົວໃດມັນບໍ່ນີ້ນີ້ກະຊິວາງຈັດໃສ່ພີ່ນ້ອງເນາະ. ໂຍເຂົາເລີຍ. ຕັ້ງພໍ່ມາແຕ່ອັນເບິ່ງຄົນທຸກພີ່ນ້ອງເອີຍເນາະ ໄປກັບບ່າວວຽງເພິ່ນ ໄປຕັ້ງແຕ່ເວັນໆ ຈະພໍດົນອີ່ຫຼີເນາະ. ຊິແລ້ວໄດ໋ພີ່ນ້ອງເນາະ ບັດນີ້ເຫຼືອແຕ່ຍິງນັອດ. ຍັງບໍ່ໄດ້ ຕົວໃນຍັງບໍ່ໄດ້. ກຳລັງເຊັກສັງກະສີຢູ່. ນີ້ນະ ມັນຢູ່ຫົວນີ້ ມັນຕັ້ງໄມ້ຢູ່. ອາໄສຢູ່ເຈັດຄົນພີ່ນ້ອງເອີຍ. ຢູ່ຂຶ້ນເລີຍ ກະຕູບ ຢູ່ຂຶ້ນເດີ ກະຄ່ອນຂ້າງເລີຍ ຕັ້ງບອກວ່າດິນດອນຕອນຫຍ້າກະບໍ່ມີເລີຍເນາະ. ໂຍຕົວນັ້ນລົງມາ. ບໍ່ ມຶງບິດໄມ້ພີ່. ໂອ້ ຄືລະເດ້ພີ່ນ້ອງເນາະ ບາດ ນີ້ຍັງທັນໄດ້ອີກ. ຍົກຂຶ້ນເລີຍ. ງາມແລ້ວ ງາມແລ້ວ. ແຮງໂພດ. ດຽວປະເກາະຕະພຸ້ນລົງມາ. ຍິງນັອດນີ້ແລ້ວກະພັກພີ່ນ້ອງເນາະ ມື້ນີ້ເນາະ ມຸງແລ້ວກະຍິງນັອດແລ້ວກະພັກເບຣກສຳລັບມື້ນີ້ ມື້ອື່ນມາຕຽມຊິກໍ່ເນາະ. ດີແລ້ວ. ຈັບໄມ້ເດ້ນີ້. ທາງບໍ່ສົງວ່າມີຢູ່ ສອງລົມແຖວບ້ານນີ້ເພິ່ນຂາຍຢູ່ເດນີ້. ເລື່ອມແລ້ວ. ເອົາຢູ່ນີ້ກໍໄດ້ເນາະພໍ່ເນາະ ມັນໃກ້ເນາະ. ມາເຊັນນຳພຸ້ນ. ເອົາຢູ່ນີ້ກໍໄດ້ພີ່ນ້ອງ. ມາແລ້ວ ແລ້ວ ວິກເຕັ້ນພຸ້ນ. ດຶງອອກມາໃຫ້ມັນເຂົ້າລົງລະ. ເດ້ ດຶງອອກໂລດ ມັນມີແນວອັນເລື່ອມຢູ່. ຕອນຊື້ທີແລກນ້ອງຫຼ້າກໍລືມຖາມທາງພໍ່ພີ່ນ້ອງເອີຍ ໃສ່ບໍ່ສອງລົມ. ມາແລ້ວລະ ຄິດໄປຄິດມາ ເອົ້າ ບໍ່ມີສອງລົມນີ້ຫວ່າ. ເພາະວ່າຢ້ານມັນມືດແດ່ ຄັນບໍ່ໃສ່ບັດ. ຢຽບແລ້ວນີ້ນະ. ສູງຄືໂຕ. ລະວັງມືເດີ ໂອເຄ. ເອົາອີກ ເອົາອີກ. ໄດ້. ເພິ່ນອັນນີ້ເດ້ ເອົາກັນສາດລະໄດ໋ ຊື້ມາລະໄດ໋. ຍິງເລີຍ. ໂອ້ຍ ຍິງຢິບເຂົ້າກັນເລີຍໄດ໋ ປຸກເລີຍ ມັນເປັນປ່ອງເດ້. ປົກກະຕິມັນກໍບໍ່ເຈັບຢູ່ແລ້ວ ເພາະວ່າຜ້າແປ້ນເຮົາໃສ່ມັນອັນນີ້ເດ້ ມັນເປັນປ່ອງເປັນຊັ້ນເປັນຊັ້ນເດ້ ຖືກຊັ້ນມັນກໍອັນນີ້ ອັນນີ້ ຕົວນີ້ ເຮົາຍິງປິດກັບຝົນກໍບໍ່ເຂົ້າມາເລີຍ. ຍິງບໍ່ບາດນີ້ ຍິງນັອດບໍ່? ເຢັນ ບໍ່ໃສ່ ຖ້າບໍ່ໃສ່ອັນນີ້ອີກ ຂ້ອຍກໍໂດນສອງເດ້ງແລ້ວ. ຜູ້ບໍ່ໄດ້ເຮັດລະຈົ່ມເນາະ. ໂອ້ໂຫ ໂອ້ ໃສ່ປ່ອງນັ້ນເດ້. ເອົາຈົນນອນຫຼັບ. ມາ ເອົາມາເລີຍ. ຄັນເອົາຢູ່ລ່າງ ແຕ່ລອງວ່າ ຝົນກໍບໍ່ຫ້ຳເລີຍ. ຫ້ຳແຕ່ພີ້ເຂົ້າພຸ້ນໄດ໋. ເອົາມາ ມັນເຮັດແລ້ວນະ. ມາເບິ່ງບັນຍາກາດພີ່ນ້ອງ ກຳລັງຍິງນັອດ ແຮງຢູ່ສະຫວັນເນາະ. ເຂົ້າ ບໍ່ເຂົ້າ ບໍ່ຈຳຄັກປານໃດ. ນັອດຈັກຖົງນະພໍ່ ສອງບໍ່? ສອງ. ພໍ ກະວ່າພໍຢູ່ດອກເນາະ ບໍ່ພໍກະໃຫ້ມັນພໍແລ້ວເນາະ. ພໍແລ້ວ. ຮະ? ແຜ່ນລະຖົງແລ້ວ ຕາຍພໍ. ແຜ່ນລະຖົງແລ້ວເນາະ. ໂອ້ຍ ແຜ່ນຖົງໜຶ່ງໄດ້ສາມແຜ່ນ. ໃສ່ແຜ່ນລະຖົງຊິບໍ່ພໍເນາະ ບໍ່ຈັກແນວວ່າລະຕິ. ມາ ເຫັນບໍ່ລະ ຕົວນີ້ມັນຕຳໄມ້ ງາມນະພີ່ນ້ອງເອີຍເນາະ. ເພາະວ່ານ້ອງຫຼ້າເຫັນສີຂາວຫຼາຍບ່ອນແລ້ວ ມີແຕ່ສີຂາວ. ເອົາ ຕົວນີ້ສີຟ້າລະກັນ ໃຫ້ກວນຕາແດ່ຈັກໜ່ອຍ. ຍິງແລ້ວກໍໄດ້ພັກໄດ້ມື້ນີ້ ມື້ອື່ນຕໍ່ ມາກໍ່ມື້ອື່ນເນາະ. ມື້ນີ້ເທພື້ນ ມຸງຫຼັງຄາ ປອດ ໄມ້ແຂງນະ ບໍ່ຕົງເລີຍ. ຕັບມັນບໍ່? ໂອ້ ເຫຼືອງໜົດເດ້. ມັນຖືກໄມ້ນະ ມັນບໍ່ເຊິງ ຄັນເຫັນແລ້ວມັນບໍ່ຍາກຕິ. ເພາະວ່າເພິ່ນເອົາອັນນີ້ປົກເລີຍນະພີ່ນ້ອງ ເພິ່ນວ່າໃສ່ເບິດເລີຍ ເພິ່ນວ່າ ບໍ່ໄດ້ປົກທີດຽວ ອັນຍິງທີດຽວ ເພິ່ນວ່າ ບໍ່ໄດ້ຫາຂາວບາດ. ເອົ້າ ສ່ອງຫາບາດ ເຊິ່ງຢູ່ບໍ່? ແມ່ນແຫຼະ. ເລັງເບິ່ງນຳເດີ ໄປເດີ. ອັນນີ້ໃສ່ກະແຈຫັນເອົາເນາະ ເພາະມັນບໍ່ແຈກ. ອືດ. ໄປຂຶ້ນໃຫ້ກ່ອນ. ແປະ ຍົກສາຍໄຟນີ້. ບໍ່ຫັນສັງກະສີພ້ອມເລີຍບໍ່ກີ້. ນີ້ສາຍໄຟຫຼຸດແລ້ວ. ບໍ່ ສັງກະສີມາຫັນພ້ອມແລ້ວກັນເລີຍບໍ່? ຫັນພ້ອມມັນກໍດີ. ຕົວນີ້ເລີຍເດີ ແປະ ຈິກແລ້ວບໍ່? ໃຫ້ແປະຍິງກໍໄດ້. ຂຶ້ນໄປ. ສັງກະສີກັນສາດເລີຍແປະ ໃຫ້ຕະລອງເອົາເລີຍຈ້ະ. ນີ້ບໍ່ຖືກເດ້ບາດ. ບາດນີ້ແຫຼະເນາະ ຍິງເຂົ້າບໍ່ຖືກ. ຖ້າຢູ່ວ່າທາງດາບກັນ. ຍັງຖືກຢູ່. ຍັງໄດ້ຢູ່ເນາະ. ແກ້ໄດ້ຢູ່. ມາ ເຢັນໆ ລໍໆໆ ກ່ອນ. ຮຽບຮ້ອຍເບິດແລ້ວພີ່ນ້ອງເນາະ. ໃສ່ສີນອກສີໜ້າ ເປັນພັດລົມ ເປັນພັດລົມ ມີແຕ່ຍິງນັອດແລ້ວ ແລ້ວກໍແລ້ວມື້ນີ້ເນາະ. ມື້ອື່ນມາກໍ່ ຕັ້ງວົງກົບມື້ອື່ນເນາະ. ບໍ່ ທາງເບິ່ງຮູ້ຈັກແຫຼະ ຖອດນັອດອອກ ຫົວບລັອກຕັ້ງເບິ່ງ ມັນ ຫົວບລັອກຕັ້ງເບິ່ງໂລດ. ບໍ່ໄດ້ ຍິງລອດນ້ຳໄຫຼ ຊ້ຳບໍ່ໄດ້ມຸງເລີຍ ມຸງໃຫ້ຈັງເນາະ. ຫຼືວ່າຢາກອາບນ້ຳແບບນ້ຳຝົນແດ່ບໍ່? ເຮັດເອົາເນາະ ຢາກອາບນ້ຳໄປນັ້ນກໍໄດ້ ບໍ່ໄດ້ຍາກ. ສ່ຳບໍ່ໄດ້ເຂົ້າຫ້ອງນ້ຳແລ້ວເນາະ. ເອົາອັນນັ້ນກໍໄດ້ ມີຍຸງກໍໄດ້ຕົວນີ້ ເອົາມາເລີຍ. ປິ່ນເທິງ ເທິງ ເທິງກໍໄດ້ ເທິງກໍໄດ້. ເອີ ແບບນັ້ນແຫຼະ ກັນສາດເລີຍ. ໂອ້ ສັງກະສີນີ້ມັນບາງໆ ເຂົ້າສະໝິດແທ້ເນາະ. ເຂົ້າເທົ່າໃດສັງກະສີນີ້ ລະວັງ. ມັນປາດຄໍໄກ່ນີ້ເນາະ. ຄໍໄກ່ ລອງເຈົ້າຂອງກ່ອນ. ບາດນີ້ ຄັກເນາະ ອີກຕົວໜຶ່ງ. ເອີ ກໍໄປໂລດ. ແຕ່ບັດອີ່ມໄປສັ່ງມາແປະ. ໄປຊະພີ່ນ້ອງ ໂອເຄບັດນີ້ເນາະ. ໂອ້ຍ ລຽບຮ້ອຍ ລຽບຮ້ອຍ ແລ້ວແລ້ວ ສຳລັບຫຼັງຄາເນາະ ເທພື້ນ ເສັດໄປໃນມື້ດຽວມື້ນີ້. ນີ້ເຂົາຊິຫາມຂຶ້ນເລີຍ ລຽບຮ້ອຍ ລຽບຮ້ອຍ. ໄປ ໄປຊະພີ່ນ້ອງ ໂອເຄ ສຳລັບຄລິບນີ້ເນາະ ຂໍຕົວລາໄປກ່ອນ. ຈັ່ງໃດກໍຂໍຂອບໃຈຫຼາຍໆເດີ ທາງຜູ້ຫຼັກຜູ້ໃຫຍ່ ທາງຜູ້ໃຫຍ່ໃຈດີເນາະ ເບິດທັງສາມທ່ານ ຂໍໃຫ້ທາງແມ່ພ້ອມຄອບຄົວເນາະ ຢູ່ດີມີແຮງ ສຸກກາຍສະບາຍໃຈ ຂໍຈະເລີນໃນໜ້າທີ່ການງານແມ່ເດີ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມພອນປາດຖະໜາເດີແມ່ເດີ. ເອົາ ສາທຸພີ່ນ້ອງ. ໄປ ສຳລັບຄລິບນີ້ກໍຂໍລາພີ່ນ້ອງເນາະ. ໂດຍ ສະບາຍດີ ບາຍບາຍ.